ວມັນກະຊິໂຄສະນາຫາຍໄປ. ສາເຫດທີ່ປັດໜ້າແອັບອອກແລ້ວເຂົ້າມາມັນກະໄດ້ ເນື່ອງຈາກເຮົາບໍ່ໄດ້ສົ່ງໄຟລ໌ເຂົ້າມາ ແລ້ວມັນກະເລີຍບໍ່ໄດ້ຂຶ້ນຄຳວ່າລົ້ມເຫຼວໃຫ້. ນີ້ມັນເຂົ້າມາແບບບໍ່ມີໂຄສະນາເລີຍ. ເວລາຕອນເສັງນະ ເຂົາກິໂລນົດ ໃຫ້ເປ້ເປີດເນັດ ແລ້ວຖ້າຫາກເປ້ເຂົ້າມາເຈີໂຄສະນາ ເປ້ກະຊິຈົດສາມຂີດປັດອອກ ແລ້ວເປ້ກະຊິເຂົ້າໃໝ່. ຖ້າວ່າເປ້ຍັງດຶງດັນຢູ່ຕໍ່ໄປ ໜ້າຈໍມັນກະຊິມືດ ເສຍເວລາເປ້ລະ. ຕອນກາງ ເປັນສະໄໝຂອງສົມເດັດພະນາລາຍມະຫາລາດ. ເປັນຍຸກສຳຄັນແຫ່ງວັນນະຄະດີ. ໂອເຄຄ່ະ. ໄປຕໍ່. ຂໍ້ທີສອງ ວັນນະຄະດີເຮົາຈະບໍ່ໄດ້ສີ່ ເລື່ອງມະຫາພາລະຕະເວົ້າເຖິງຫຍັງ? ຫາທຳນະຄຳນີ້. ວັນນະ ອິນເດຍມີຄວາມເປັນມາແນວໃດ? ຄວາມເປັນມາຂອງວັນນະຄະດີອິນເດຍ. ເປັນສາງວັນນະຄະດີເກົ່າແກ່ ແລະ ຮັ່ງມີສຸດໃນໂລກ.